ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ການລາຍງານພະຍາກອນອາກາດ ປະຈຳວັນທີ 27 ກຸມພາ 2023 ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ ອາກາດຈະເຢັນຢູ່ທົ່ວໄປໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ເຮົາມາເບິ່ງນຳກັນເລີຍວ່າ ສະພາບອາກາດລວມຂອງມື້ນີ້ຈະເປັນແນວໃດ? ເຮົາມາຕິດຕາມນຳກັນເລີຍ. ຄວາມກົດດັນສູງຂອງອາກາດເຢັນໄດ້ສືບຕໍ່ປົກຄຸມຢູ່ທຸກພາກຂອງປະເທດລາວດ້ວຍກຳລັງແຮງ, ສົມທົບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດໜາວເຢັນຢູ່ທົ່ວໄປໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 19 ໂມງຂອງມື້ນີ້ ເຖິງເວລາ 19 ໂມງຂອງມື້ອື່ນ, ພາກເໜືອຕາເວັນອອກອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນກາງຄືນຫາຕອນເຊົ້າ, ອຸນຫະພູມແມ່ນລະຫວ່າງ 6 ຫາ 21 ອົງສາ. ພາກເໜືອຕາເວັນຕົກອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນກາງຄືນຫາຕອນເຊົ້າ, ອຸນຫະພູມແມ່ນລະຫວ່າງ 10 ຫາ 30 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດໜາວເຢັນ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມແມ່ນລະຫວ່າງ 15 ຫາ 30 ອົງສາ. ພາກກາງອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມແມ່ນລະຫວ່າງ 13 ຫາ 29 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ, ອຸນຫະພູມແມ່ນລະຫວ່າງ 10 ຫາ 24 ອົງສາ. ພາກໃຕ້ອາກາດໜາວເຢັນ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ອຸນຫະພູມແມ່ນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫຼາຍ ແລະ ມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມແມ່ນລະຫວ່າງ 9 ຫາ 23 ອົງສາ. ລາຍງານຂ່າວອຸຕຸກະເສດ ສຳລັບການຄາດຄະເນລະດູການເດືອນກຸມພາຫາເດືອນເມສາ ປີ 2023 ອຸນຫະພູມ ພາກເໜືອຕາເວັນອອກ ແຂວງຜົ້ງສາລີ, ພາກເໜືອຕາເວັນຕົກ ແຂວງໄຊຍະບູລີ, ບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ ແລະ ຫຼວງພະບາງ, ພາກກາງ ແຂວງວຽງຈັນ, ໄຊສົມບູນ ແລະ ແຂວງບໍລິຄຳໄຊ ແມ່ນມີທ່າອ່ຽງອຸນຫະພູມສູງກວ່າເກນປົກກະຕິ. ພາກໃຕ້ ແຂວງອັດຕະປື ແມ່ນມີທ່າອ່ຽງສະພາບອຸນຫະພູມເຢັນກວ່າເກນປົກກະຕິ, ສ່ວນແຂວງອື່ນໆແມ່ນຢູ່ໃນເກນປົກກະຕິ. ສະພາບນ້ຳຝົນ ພາກເໜືອຕາເວັນຕົກ ແຂວງຫຼວງພະບາງ, ໄຊຍະບູລີ, ບໍ່ແກ້ວ ແລະ ແຂວງວຽງຈັນ, ພາກໃຕ້ ແຂວງອັດຕະປື ແມ່ນມີທ່າອ່ຽງນ້ຳຝົນຫຼາຍກວ່າເກນປົກກະຕິ, ສ່ວນແຂວງອື່ນໆແມ່ນມີທ່າອ່ຽງນ້ຳຝົນຢູ່ໃນເກນປົກກະຕິ. ຄວາມສ່ຽງອຸຕຸກະເສດສຳລັບເດືອນກຸມພາ ປີ 2023 ຄວາມແຫ້ງແລ້ງ, ພະຍາດພືດ, ແມງໄມ້, ຝົນຕົກໜັກ, ອາກາດໜາວເຢັນ, ອາກາດຮ້ອນອ້າວ ແມ່ນບໍ່ມີຄວາມສ່ຽງ. ລາຍງານຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາແຊງ ແລະ ພືດຜັກ ວັນທີ 27 ກຸມພາ ຫາວັນທີ 5 ມີນາ ປີ 2023 ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງຕໍ່ອາກາດໜາວເຢັນທີ່ມີຄວາມສ່ຽງສູງ ເຂດເມືອງເລົ່າງາມ ແຂວງສາລະວັນ. ດັ່ງນັ້ນ ຊາວກະສິກອນຄວນເອົາໃຈໃສ່ຕິດຕາມຄວາມສ່ຽງອາກາດໜາວເຢັນທີ່ມີຄວາມສ່ຽງສູງ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ໂດຍຜ່ານຊ່ອງທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີຈົ່ງເກີດມີແກ່ທ່ານຜູ້ຊົມທຸກໆທ່ານ. ສະບາຍດີ.